ສະບາຍດີທຸກຄົນເນາະ, ມື້ນີ້ຂ້ອຍເອງຈະພາສອນທຸກຄົນເນາະ ວິທີການຕິດຕັ້ງຟອນ Microsoft Office ເນາະ ລົງຢູ່ທີ່ Word Excel PowerPoint ແບບນີ້ ເປັນຟອນພາສາລາວເນາະ. ຄັນເຮົາຕິດຕັ້ງໂປຣແກມໃໝ່ໆ ເຫັນບໍ່? ສົມມຸດວ່າເຮົາເລື່ອນບ່ອນນີ້ ຍັງບໍ່ທັນມີຟອນພາສາລາວ ເຫັນບໍ່? ນີ້ເນາະ ເລື່ອນລົງມາເບິ່ງ ຍັງບໍ່ທັນມີເນາະ. ອັນນີ້ສຳລັບຄລິບມືໃໝ່ເດີ ກຳລັງຫັດຮຽນຄອມນະ ເພາະວ່າຂ້ອຍເອງໄດ້ທຳການລວບລວມຟອນແລ້ວ ເປັນໂຟນເດີໜຶ່ງ ຫຼືວ່າໄດ້ດາວໂຫຼດໃຫ້ທຸກຄົນແລ້ວ ເປັນໂຟນເດີໜຶ່ງ. ໃຫ້ທຸກຄົນໄປຄລິກລິ້ງດາວໂຫຼດຢູ່ທີ່ YouTube ຂອງອາຈານເດີ ເພື່ອເຮົາດາວໂຫຼດຟອນ ແລ້ວກະຕິດຕັ້ງຕາມຄລິບໂຕນີ້ ຫຼືວ່າໃຫ້ທຸກຄົນໄປເບິ່ງຄລິບໂຕນີ້ຢູ່ທີ່ YouTube ຂອງອາຈານ ເຫັນບໍ່? YouTube ໂຕນີ້. ກ່ອນເຮົາຈະໄປເບິ່ງເນາະ ຢ່າລືມກົດຕິດຕາມ YouTube ໃຫ້ອາຈານເດີ ເພື່ອເປັນກຳລັງໃຈໃຫ້ອາຈານໃນການເຮັດຄລິບຕໍ່ໆໄປ. ສຳລັບມືໃໝ່ ກ່ອນເຮົາຈະໄປຮຽນ ໃຫ້ທຸກຄົນກົດກະດິ່ງໃຫ້ຕິດຕາມ. ໂອເຄເນາະ ຈັກໜ່ອຍຈະປະລິ້ງດາວໂຫຼດໂຕນີ້ ອາຈານໄດ້ອັບຢູ່ທີ່ Google Drive ເນາະ ເຫັນບໍ່? ຟອນໂຕນີ້ ນີ້ ໃຫ້ທຸກຄົນ ສົມມຸດວ່າທຸກຄົນຄລິກເຂົ້າລິ້ງຢູ່ໃນຊ່ອງ YouTube ຂອງອາຈານແລ້ວ ລິ້ງດາວໂຫຼດ ໃຫ້ທຸກຄົນຄລິກເຂົ້າເລີຍເນາະ. ໃນເມື່ອຄລິກເຂົ້າ ເຮົາຈະເຫັນແບບນີ້ ເຫັນບໍ່? ໃຫ້ທຸກຄົນຄລິກບ່ອນນີ້ ຄລິກບ່ອນນີ້ ຄລິກເຂົ້າໄປ ແລ້ວກະຄລິກບ່ອນດາວໂຫຼດເດີ ຄລິກເຂົ້າໄປບ່ອນດາວໂຫຼດປຸບ ກ່ອນເຮົາຈະໄປຮຽນ ໃຫ້ກົດຕິດຕາມ YouTube ອາຈານນຳແດ່ ເຫັນບໍ່? ຕອນນີ້ອາຈານກຳລັງດາວໂຫຼດໃຫ້ທຸກຄົນເບິ່ງ ບ່ອນນີ້ ເຫັນບໍ່? ກຳລັງດາວໂຫຼດແລ້ວ ໃຫ້ທຸກຄົນລໍຖ້າເນາະ. ດາວໂຫຼດໃຫ້ເບິ່ງຕົວຢ່າງ ເອົາ ເປັນຫຍັງຄືວ່າບໍ່ດາວໂຫຼດໃຫ້ເບິ່ງ? ອັນນີ້ຈະຕິດຕັ້ງໃຫ້ທຸກຄົນໄດ້ເບິ່ງນຳກັນເນາະ. ໂອເຄເນາະ ຫຼັງຈາກທີ່ວ່າເຮົາດາວໂຫຼດແລ້ວ ຈະຂຶ້ນແບບນີ້ເນາະ ໃຫ້ທຸກຄົນຄລິກໄປທີ່ນີ້ເລີຍ ຄລິກໄປທີ່ໂຟນເດີໂຕນີ້ເລີຍ Show in folder ຄລິກເຂົ້າໄປ. ອັນນີ້ວິທີການຕິດຕັ້ງຟອນເນາະ ນີ້ ແລ້ວຈະຂຶ້ນໂຕນີ້ຂຶ້ນມາ ໃຫ້ທຸກຄົນປ່ຽນການແຕກໄຟລ໌ໃຫ້ເປັນນີ້ເນາະ WinRAR ເນາະ ນີ້ ຄລິກຢູ່ລຸ່ມນີ້ເນາະ WinRAR. ຫຼັງຈາກນັ້ນໃຫ້ທຸກຄົນເລື່ອນ ເລືອກເປັນແບບ Extract Here ຫຼືວ່າ Extract File ກໍໄດ້. ສົມມຸດວ່າຂ້ອຍຈະເລືອກເປັນ Extract Here ເນາະ ຈະລຸ່ມສຸດ ຄລິກເຂົ້າໄປ ນີ້. ຫຼັງຈາກທີ່ວ່າເຮົາແຕກໄຟລ໌ແລ້ວ ຈະຂຶ້ນເປັນໂຟນເດີໜຶ່ງອັນນີ້ຂຶ້ນມາອີກ ຂຶ້ນໂຕນີ້ ໃຫ້ທຸກຄົນເບິ່ງດີໆເດີ ສຳລັບມືໃໝ່ເນາະ. ໃຫ້ຄລິກໄປທີ່ໂຟນເດີໂຕນີ້ ໂຕລຸ່ມນີ້ ຄລິກເຂົ້າໄປ ດັບເບິນຄລິກສອງບາດ. ຫຼັງຈາກນັ້ນຈະຂຶ້ນແບບນີ້ຂຶ້ນມາ ແລ້ວໃຫ້ທຸກຄົນກົດ Control A Control A Control ບວກກັບປຸ່ມຕົວ A Control A ເປັນການເລືອກທັງໝົດ. ຫຼັງຈາກນັ້ນໃຫ້ທຸກຄົນຄລິກເມົາສ໌ເບື້ອງຂວາມືເນາະ ຄລິກເມົາສ໌ເບື້ອງຂວາ ແລ້ວກະຄລິກຄຳວ່າ Install ເປັນການຕິດຕັ້ງລົງໃນຄອມພິວເຕີເຮົາເດີ. ຄລິກເຂົ້າໄປ Install ເຂົ້າໄປ ຕິດຕັ້ງທັງໝົດມີຢູ່ 103 ຟອນ. ຄັນຂຶ້ນແບບນີ້ ໃຫ້ທຸກຄົນຄລິກຕິກໂຕນີ້ກ່ອນ ຄລິກຕິກ ແລ້ວກະຄລິກແຍກເຂົ້າໄປ. ນີ້ກຳລັງຕິດຕັ້ງແມ່ນບໍ່? ໃຫ້ທຸກຄົນລໍຖ້ານຳກັນ. ຄັນຂຶ້ນແບບນີ້ຢູ່ເນາະ ໃຫ້ກົດໝາຍຕິກໂຕນີ້ ປຸບ ຄລິກ Close ອອກເນາະ ປຸບເນາະ. ຫຼັງຈາກທີ່ວ່າເຮົາຕິດຕັ້ງທັງໝົດແລ້ວ ປຸ່ມເມື່ອກີ້ຈະຫາຍໄປແລ້ວເນາະ ໃຫ້ທຸກຄົນກົດຄູນອອກເລີຍເນາະ ກົດຄູນອອກ ກົດຄູນອອກເນາະ ກົດຄູນອອກ ໂຕນີ້ເນາະ. ຄັນທຸກຄົນເປີດ Microsoft Word ຄ້າງໄວ້ເນາະ ໃຫ້ກົດຄູນອອກກ່ອນ ກົດຄູນອອກກ່ອນ ແລ້ວກະເຂົ້າໃໝ່ ເຂົ້າໄປທີ່ Microsoft Word ຂຶ້ນມາ ເປີດຂຶ້ນມາເດີ ຄລິກເຂົ້າໄປ ແລ້ວໃຫ້ທຸກຄົນເບິ່ງບ່ອນນີ້ເນາະ ບ່ອນຟອນນີ້ ແລ້ວໃຫ້ທຸກຄົນເລື່ອນລົງມາເບິ່ງວ່າຂຶ້ນບໍ່ ສະແດງບໍ່ ທີ່ເຮົາຕິດຕັ້ງຟອນເມື່ອກີ້. ປຸບ ເລື່ອນລົງມາເນາະ ຄັນຂຶ້ນໂຕນີ້ເນາະ ຄຳວ່າລາວທາງໜ້ານີ້ ສະແດງວ່າຟອນທີ່ເຮົາຕິດຕັ້ງເມື່ອກີ້ໄດ້ທັງໝົດແລ້ວ ເຫັນບໍ່? ໄດ້ມາແລ້ວ ເຫັນບໍ່? ນີ້ ຂຶ້ນແບບນີ້ແຫຼະ ໄດ້ສຳເລັດແລ້ວ ເປັນຟອນຕ່າງໆ ຟອນເພັດສະຫຼາດກໍມີ ຟອນ Seneca OT ກໍມີເນາະ ເພັດສະຫຼາດກໍໄດ້ມາແລ້ວ ນີ້ ເຮົາຂຽນຄຳວ່າສະບາຍດີ ສະບາຍດີ ເຫັນບໍ່? ໄດ້ມາແລ້ວ. ວິທີການຕິດຕັ້ງຟອນກໍຈະປະມານນີ້ເນາະ. ຈັກໜ່ອຍຈະປະລິ້ງດາວໂຫຼດຢູ່ທີ່ YouTube ຂອງອາຈານເດີ. ທຸກຄົນຢ່າລືມກົດຕິດຕາມ YouTube ໃຫ້ອາຈານນຳແດ່. ລິ້ງຈັກໜ່ອຍກະປະຢູ່ນີ້ເນາະ. ທຸກຄົນສາມາດເບິ່ງໃນໂຕນີ້ກໍໄດ້ເນາະ ໃນ YouTube ເພາະວ່າ YouTube ມັນຈະໄດ້ຄວາມລະອຽດທີ່ຄົມຊັດເນາະ.